ຜູ້ສາວລາວເໜືອມາເຈີກັບຜູ້ບ່າວໄທສອດຈີນ ງົງຕາແຕກເລື່ອງອາຫານການກິນຂອງຜູ້ສາວລາວເໜືອ ເພິ່ນວ່າ ເກີດມາບໍ່ເຄີຍຮູ້ບໍ່ເຄີຍເຫັນເລີຍວ່າຄົນອີ່ຫຍັງຊິມາເກັບຜັກສູ່ຢ່າງຢູ່ຂ້າງຮົ້ວຂ້າງສວນນີ້ມາກິນໄດ້ເບິດສູ່ແນວເອົາໂລດ ເພິ່ນວ່າ. ເກີດມາເພິ່ນກໍເຄີຍກິນແຕ່ພວກຜັກສະຫຼັດ ຖົ່ວຝັກຍາວອີ່ຫຍັງຊີ້ນະ ຫຼືແຕງກວາ ຜັກທີ່ວ່າຕາມທ້ອງຕະຫຼາດທີ່ເຂົາຂາຍ ນິຍົມຂາຍຢູ່ໃນປະເທດໄທເນາະ. ສ່ວນຜັກແປກໆແມ່ນເພິ່ນບໍ່ກິນເນາະ. ບາດນີ້ຮົ້ວເພິ່ນ ສວນເພິ່ນນີ້ ໂອ້ຍ ເຕັມແຕ່ຜັກທຳມະຊາດ ມີແຕ່ຜັກເປັນຕາແຊບເປັນຕາກິນພີ່ນ້ອງ. ຂ້ອຍເຫັນຂ້ອຍກໍໄປເກັບມາກິນ ເພິ່ນກໍວ່າ ອັນນີ້ມັນກໍກິນໄດ້ບໍ ມັນບໍ່ແມ່ນຫຍ້າບໍ ເພິ່ນວ່າ. ຂ້ອຍວ່າ ພີ່ເອີຍ ມັນບໍ່ແມ່ນຫຍ້າ ມັນແມ່ນຜັກທີ່ກິນໄດ້ທັງນັ້ນແຫຼະ ສວນເຈົ້ານີ້ມີແຕ່ຜັກແນວແຊບໆ ເພິ່ນວ່າ. ໂອ້ ສຸດຍອດອີ່ຫຼີ ເພິ່ນວ່າ ສຸດຍອດອີ່ຫຼີ ບໍ່ເຄີຍຮູ້ວ່າຜັກແບບຈັ່ງຊີ້ກິນໄດ້ ມີແຕ່ຕັດຖິ້ມ ເພິ່ນວ່າເນາະ. ແຕ່ເພິ່ນວ່າມັນຊິບໍ່ຕາຍບໍ ເອົາມາກິນ. ຂ້ອຍວ່າບໍ່ຕາຍດອກ ມັນເປັນຜັກທຳມະຊາດນີ້ ມັນກິນມີປະໂຫຍດພ້ອມ ແຊບພ້ອມ ພີ່ນະ ເອົາມາເຮັດອັນຊຸບເຮັດຫຍັງກໍໄດ້ ມາເຮັດກົງເຮັດແກງຫຍັງກໍໄດ້ ເພິ່ນ. ຕອນແລກເພິ່ນກໍບໍ່ກ້າກິນເນາະ ແຕ່ຫຼັງໆມານີ້ເຫັນເຮົາກິນຫຼາຍລອບແລ້ວກໍມັນບໍ່ຕາຍ ເພິ່ນກໍເລີຍວ່າ ເພິ່ນຊິກິນນຳວ່າຊັ້ນນະ. ແກງຜັກໃສ່ປາໝອກປາໝຶກ ໃສ່ອັນກະດູກມົງກະດູກໝູນີ້ມັນແຊບເບິດ ຂໍແຕ່ວ່າເປັນຜັກທຳມະຊາດພີ່ນ້ອງ. ຫຼືວ່າເປັນນຳຄົນອັນມັກກິນຜັກນຳບໍ ຄືຈັ່ງວ່າເຫັນຍອດຜັກອ່ອນໆ ປົ່ງໜ້າຝົນມານີ້ ອົດບໍ່ໄດ້ ໄປເກັບມາເຮັດກິນໂລດພີ່ນ້ອງ. ຂ້ອຍລະງົງເຈົ້າຂອງຄືກັນເດ້ ວ່າຄືວ່າມັກເອົາແທ້ເອົາວ່າເລື່ອງຜັກເນາະ. ສ່ວນເລື່ອງຊີ້ນເລື່ອງປາກໍກິນໄດ້ຢູ່ ແຕ່ວ່າບໍ່ເກີນສອງສາມຄາບ ແລ້ວກໍຄິດຮອດຜັກອີກລະ. ຫິວເຂົ້າມານີ້ແມ່ນຄິດຮອດແກງຜັກບໍ ລວກຜັກບໍ ກັບປົ່ນກັບແຈ່ວຈັ່ງຊີ້ນະ. ແມ່ນວ່າແລ່ນໃສ່ໂລດ ຕາມແຄມຮົ້ວແຄມສວນນີ້ ຄັນມີ ໂດຍສະເພາະໜ້າຝົນນີ້ ຜັກມັນກະອອກຫຼາຍເນາະ. ແກງປາໝຶກໃສ່ຜັກອັນນີ້ນະ ທຸບຂີງໃສ່ໜ້ອຍໜຶ່ງເນາະ ປຸງລົດງ່າຍໆ ແບບວ່າໃສ່ຜົງນົວ ແລ້ວກະເກືອ ແລ້ວກະລົດດີໃສ່ເທົ່ານັ້ນກະພໍແລ້ວ ມັນກະແຊບລະພີ່ນ້ອງ. ໃສ່ອັນພວກຜັກທີ່ເຮົາໄປເກັບມາ ຜັກຫຼາຍໆນີ້ ເອົາມາແກງນີ້ ປ້າ ເລີດຂະໜາດເດ້ພີ່ນ້ອງ. ກິນກັບເຂົ້າໜຽວຮ້ອນໆ ກັບແຈ່ວຖ້ວຍໜຶ່ງແມ່ນແລ້ວເນາະ. ສ່ວນຄົນບໍ່ມັກກິນຜັກກໍຄືຊິບອກວ່າ ໂອ້ ມັນຜັກມັນຫຼາຍໂພດ ມັນຊິເໝັນຂຽວເນາະ. ແຕ່ອັນທີ່ຈິງແລ້ວ ເຮົາເອົາມາແກງມາຕົ້ມແບບນີ້ແລ້ວ ມັນບໍ່ໄດ້ເໝັນຂຽວເດ້ພີ່ ມັນມີແຕ່ຫອມກັບແຊບພີ່ນ້ອງ ມີແຕ່ຫອມກັບແຊບເນາະ. ບໍ່ເຊື່ອລອງໄປເຮັດເບິ່ງເດີພີ່ເດີ ມີປະໂຫຍດອັນຕໍ່ຮ່າງກາຍພ້ອມ ຂັບຖ່າຍສະດວກ ບໍ່ຕ້ອງອັນຫຍຸ້ງຍາກໃນການເຮັດ ແຕ່ວ່າມັນຊິຍາກຕອນໄປເລາະເກັບເທົ່ານັ້ນແຫຼະເນາະ ເພາະວ່າຍຸງມັນກໍຊິຫຼາຍແດ່ ເພາະວ່າມັນເປັນໜ້າຝົນເນາະ ອີກຢ່າງມັນຢາກມື່ນ ແຕ່ວ່າຄຸ້ມຄ່າໃນການໄປເກັບມາກິນ ແຊບ ແລ້ວກໍຂັບຖ່າຍສະດວກ ມີປະໂຫຍດພີ່ນ້ອງ ລອງໄປເຮັດເບິ່ງເດີ.